ະບາຍດີ ສະບາຍດີພີ່ໆ FC ທຸກຄົນເດີ. ມື້ນີ້ນະກະຢູ່ກັບ ສະບາຍດີ ຊື່ນຸກກີ້ ສາວລາວ. ນຸກກີ້ສາວລາວ ຊິເຮັດຊ່ອງບໍ່ນີ້? ບໍ່. ຄືວ່າຊິເຮັດຊ່ອງເນາະ. ເພິ່ນວ່ານ້ອງນຸກກີ້ສາວລາວ ມາຫາເພິ່ນຢູ່ຫ້ອງມື້ນີ້ນະທຸກຄົນ. ເພິ່ນໂທມາວ່າ ມາຫາຢູ່ຫ້ອງແດ່ ມາຫາຢູ່ຫ້ອງແດ່. ຈັກເພິ່ນໃຫ້ມາຫາເຮັດຫຍັງ? ເຊີໄພ. ມີເຊີໄພຫຍັງບໍ່ນີ້? ເຊີໄພ ເຊີໄພ ເຊີໄພທີຫຼັງ. ອ້າວ ມີເຊີໄພອີກບັດນີ້. ອ້າວ ທີ່ເທີມີເຊີໄພອີກ. ມື້ນີ້ກະນ້ອງດາວກະຊິມາຖາມເພິ່ນເນາະວ່າ ມາເຮັດງານໄດ້ຈັກປີແລ້ວ? ເຮັດງານຢູ່ໄທແຕກຕ່າງກັນກັບຢູ່ບ້ານເຮົາບໍ່? ຢູ່ບ້ານເຮົາເປັນແນວໃດ? ຢູ່ໄທເປັນແນວໃດ? ແບບນີ້ເນາະ. ຢາກຖາມນ້ອງນຸກກີ້ວ່າ ມາເຮັດງານຢູ່ໄທນີ້ ແຕກຕ່າງກັນກັບຢູ່ລາວບໍ່? ແຕກຕ່າງ. ເຄີຍໄປເຮັດງານຢູ່ລາວບໍ່? ບໍ່. ບໍ່ເຄີຍ? ບໍ່ເຄີຍ. ຢູ່ລາວບໍ່ເຄີຍ. ແບບວ່າການຫາເງິນຢູ່ບ້ານເຮົາແບບນີ້ໄດ້ໃຊ້ເຮັດແນວໃດ ຕອນຍັງບໍ່ທັນມາໄທ? ກະເຮັດໄຮ່ເຮັດນາ. ເຮັດໄຮ່ເຮັດນາ ແບບວ່າຍາມດຳໄຮ່ດຳນາກໍບໍ່ໄດ້ ປູກມັນ ປູກມັນ. ອໍ ປູກມັນແດ່ເນາະ. ຢູ່ບ້ານເຮົາກໍມີແຕ່ວ່າ ລ້ຽງງົວລ້ຽງຄວາຍ. ແມ່ນ ປູກມັນ ແລ້ວກໍດຳໄຮ່ດຳນາ. ເວລາຍາມດຳນາກໍໄປຮັບຈ້າງດຳນາແມ່ນບໍ່? ເວລາຍາມກ່ຽວເຂົ້າກໍໄປຮັບຈ້າງກ່ຽວເຂົ້າ. ອາຊີບຫຼັກຄືດຳນາ. ອາຊີບຫຼັກກໍຄືແບບວ່າເຮົາເປັນລູກຊາວນາເນາະ. ແມ່ນ. ເຮົາກໍຕ້ອງເຮັດນາ ແບບວ່າເຮັດຄູ່ປີ ຄູ່ປີໄດ້ຢູ່ບ້ານ. ວັນນີ້ມາໄທເດ້ ເປັນແນວໃດ? ຊີວິດດີຂຶ້ນບໍ່? ແມ່ນ ດີຂຶ້ນ ສະດວກສະບາຍ. ໂອ້ ເອີ້ນໄດ້ວ່າດີຂຶ້ນຫຼາຍເນາະ. ແມ່ນ. ມາຢູ່ປະເທດໄທ ມາຢູ່ໄດ້ຈັກປີແລ້ວນີ້? ໄດ້ 3 ປີປາຍ 3 ປີປາຍແລ້ວ. ອໍ ມາຢູ່ໄດ້ 3 ປີປາຍແລ້ວເນາະພີ່ໆ. ເປັນແນວໃດ ອັນ ບ່ອນເຮັດງານນີ້ ກ່ຽວກັບຫຍັງ? ເຮັດງານກ່ຽວກັບຫຍັງ? ເຮັດງານກ່ຽວກັບເຢັບຜ້າ. ໂອ້ ທຳງານກ່ຽວກັບໂຮງງານຕັດເຢັບ ເຢັບຜ້າ ເປັນ ເອກະໄຊບາງບອນ. ຢູ່ເອກະໄຊບາງບອນເນາະ. ຊອຍ ຊອຍ ຂໍບໍ່ບອກເດີ. ໂອເຄ ເພິ່ນເຮັດງານຕັດຫຍິບເນາະ ຕັດຫຍິບຢູ່ເອກະໄຊບາງບອນ. ວ່າ ອັນ ເສື້ອຜ້າ ກ່ຽວກັບເສື້ອຜ້າແບບໃດ? ເປັນເສື້ອຜ້າບໍ່? ແມ່ນ. ກາງເກງສະແລັກແມ່ນບໍ່? ກາງເກງສະແລັກ. ກາງເກງສະແລັກເປັນຜູ້ໃດບະ? ແມ່ນວ່າກາງເກງສະແລັກ. ອໍ ຢູນິຟອມ ກ່ຽວກັບຢູນິຟອມ. ອໍ ນ້ອງດາວກໍບໍ່ຮູ້ນະ ເພາະວ່ານ້ອງດາວບໍ່ເຄີຍເຫັນ ບໍ່ເຄີຍເຫັນ ແລ້ວກໍບໍ່ເຄີຍເຫັນອີກໄດ໋ ແລ້ວກໍບໍ່ໄດ້ຖາມເພິ່ນອີກວ່າ ອັນ ກ່ຽວກັບເຄື່ອງແບບໃດແບບໃດນະ ແລ້ວກໍຍັງມາຖາມມື້ນີ້. ເປັນຈັ່ງໃດ ຫົວໜ້າດີບໍ່? ດີ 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 ແມ່ນ. ຄືແປວ່າ ອັນ ວັນຢຸດປາຍປີແບບນີ້ກໍມີບໍ່? ຢຸດປາຍປີແບບ ແບບວ່າຢຸດປີໃໝ່ ຢຸດແບບນີ້ນະ ເຂົາຢຸດໃຫ້ບໍ່? ມີ ຢຸດຕະຫຼອດ. ເທດສະການປີໃໝ່ສົງການຢຸດ. ຄືແບບວ່າຢຸດທຸກເທດສະການທີ່ມີເທດສະການ. ແມ່ນ. ໂອ້ ດີນະທຸກຄົນ ຄືແບບວ່າມີເທດສະການຫຍັງກໍຢຸດໃຫ້ແມ່ນບໍ່? ໂອ້ ແລ້ວເລື່ອງເງິນເດືອນນີ້ເດ ດີບໍ່? ກະດີຢູ່. ດີຢູ່ ປະມານເທົ່າໃດເງິນເດືອນ? ໝື່ນຕົ້ນໆ ນີ້. ໂອ້ ໝື່ນຕົ້ນໆ ຢູ່ລາວເຮົາປະມານ 7 ລ້ານປາຍເນາະ 7 ລ້ານປາຍ ເກືອບ 8 ລ້ານພຸ້ນລະເງິນເດືອນເພິ່ນນະ. ມາຢູ່ໄທກະ 3 ປີເນາະ ມາຢູ່ໄທ 3 ປີບໍ່? ແມ່ນ 3 ປີ 3 ປີປາຍ ຊິຮອດ 4 ແລ້ວ. ໂອ້ ຊິຮອດ 4 ປີແລ້ວພີ່ນ້ອງ ເພິ່ນມາເຮັດງານຢູ່ໄທຮອດ 4 ປີແລ້ວ ແຕ່ວ່ານ້ອງດາວນີ້ຫາກໍມາເນາະ ກໍເລີຍແບບວ່າຍັງທຸລັງທຸເລຢູ່. ການເດີນທາງ ການໃຊ້ຊີວິດນີ້ເດ້ ແຕກຕ່າງກັນກັບຢູ່ບ້ານເຮົາບໍ່? ແຕກຕ່າງ. ຢູ່ບ້ານເຮົານີ້ເປັນແບບໃດ? ຢູ່ບ້ານເຮົານະ ມັນຊິບໍ່ຈະເລີນຄືແບບເມືອງໄທ. ເມືອງໄທມັນຈະເລີນ ໄປໃສກໍສະດວກສະບາຍ. ຄືຢູ່ບ້ານເຮົາຄືໄປແຕ່ທົ່ງໄຮ່ທົ່ງນາ ຢູ່ແຕ່ທົ່ງໄຮ່ທົ່ງນາເນາະ. ລ້ຽງ ລ້ຽງງົວໂຄຄວາຍວ່າຊັ້ນ. ຢູ່ບ້ານເຮົາມີແຕ່ໄປລ້ຽງງົວໂຄຄວາຍເນາະພີ່ໆ ເພາະວ່າຢູ່ບ້ານເຮົາມັນກໍມີແຕ່ທົ່ງໄຮ່ທົ່ງນານະ ຈັກຊິໄປເຮັດຫຍັງ. ຄັນວ່າຍາມດຳນາກໍແບບວ່າດຳແລ້ວ ແລ້ວກໍແລ້ວໄປ ມີແຕ່ຖ້າກ່ຽວ ກ່ຽວແລ້ວ ແລ້ວກະມີແຕ່ຖ້າດຳຕໍ່ໄປ ມັນກໍເລີຍແບບວ່າບໍ່ໄດ້ ບໍ່ພໍຢູ່ພໍກິນນະເນາະ ຢູ່ບ້ານເຮົາເນາະ. ກໍເລີຍແບບວ່າຕັດສິນໃຈມາເຮັດງານຢູ່ໄທແມ່ນບໍ່? ມາເຮັດງານຢູ່ໄທນີ້ຄືວ່າ ຊີວິດດີຂຶ້ນຫຼາຍເນາະ ນ້ອງນຸກກີ້. ແມ່ນ ດີຂຶ້ນ. ແລ້ວກະຊິມາຖາມນ້ອງນຸກກີ້ວ່າ ເຮັດງານຢູ່ໄທນີ້ໄດ້ຫຍັງແດ່ ຢູ່ບ້ານເນາະ ຊື້ຫຍັງໄດ້ຫຍັງແດ່ຢູ່ບ້ານ ກ່ຽວກັບການມາເຮັດໄທປະມານ 3-4 ປີ 3 ປີຊິເຂົ້າ 4 ປີເນາະ ໄດ້ຫຍັງແດ່ນ້ອງນຸກກີ້ ເຮັດງານຢູ່ໄທ? ອໍ ຕອນນີ້ກຳລັງຕັ້ງຫຼັກຢູ່ ກຳລັງເກັບ ກຳລັງເກັບ. ເອີ ກຳລັງເກັບເນາະ ຍັງບໍ່ທັນ ແມ່ນ ກຳລັງເກັບ ກຳລັງ ເກັບໄວ້ ແລ້ວກໍແບບຖ້າໄປສ້າງບາດດຽວແບບນີ້ບໍ່? ແມ່ນ. ໂອ້ ກໍດີຄືກັນແຫຼະເນາະ ເກັບໄວ້ຫຼາຍໆ ກຳລັງຕັ້ງຫຼັກ ແລ້ວກໍໄປເຮັດບາດດຽວ. ກຳລັງຕັ້ງຫຼັກ. ເອີເນາະ ກຳລັງຕັ້ງຫຼັກ ກຳລັງສ້າງເນື້ອສ້າງໂຕ ແບບວ່າ ແມ່ນ ເກັບອອມໃຫ້ມັນໄດ້ຫຼາຍໆ ແລ້ວກໍຄ່ອຍໄປສ້າງບາດດຽວໃຫ້ມັນອັນນັ້ນເນາະ. ໄວລຸ້ນສ້າງໂຕ. ເພິ່ນວ່າໄວລຸ້ນສ້າງໂຕ ເພິ່ນວ່າແຫຼະ. ເພິ່ນກໍມາເຮັດງານໄດ້ 4 ປີ ເອົ້າ ເກືອບ 4 ປີແລ້ວເນາະ. ແມ່ນ. 3 ປີປາຍ ເກືອບໄດ້ 4 ປີ. ຄືແບບວ່າເພິ່ນກໍຍັງບໍ່ທັນໄດ້ຫຍັງ ແຕ່ວ່າເພິ່ນກໍແບບວ່າຕັ້ງໃຈວ່າເກັບອອມໃຫ້ມັນໄດ້ຫຼາຍໆ ແລ້ວຄ່ອຍໄປສ້າງ ໄປເຮັດໄປສ້າງບາດດຽວເລີຍ ເພິ່ນວ່າແນວນີ້ແມ່ນບໍ່? ແມ່ນ ແມ່ນ. ຄືແບບ ມີແຟນແລ້ວບໍ່ນີ້? ມີແຟນແລ້ວບໍ່ນີ້? ໂອ້ຍ ເລື່ອງເຮົາກໍຊິບໍ່ຖາມເນາະ ເພາະວ່າເປັນເລື່ອງສ່ວນຕົວເພິ່ນ ກໍຂໍໂທດທີ່ເຂົ້າໄປຖາມເພິ່ນແບບນີ້ເນາະ ເພາະວ່າເຮົາກໍຊິແບບວ່າຮູ້ໆກັນຢູ່ ແຕ່ວ່າກໍຊິບໍ່ເວົ້າຫຍັງຫຼາຍເນາະ. ສຳລັບຄລິບນີ້ກະນ້ອງຂໍຈົບໄປພຽງເທົ່ານີ້ເດີ ພີ່ໆເດີ. ບາຍບາຍ ສະບາຍດີ.